ກະຊວງເຕັກໂນໂລຊີ ແລະ ການສື່ສານ ພາຍໃຕ້ການຊີ້ນຳນຳພາຂອງຄະນະກຳມະການລະດັບຊາດ ເພື່ອການຫັນເປັນດິຈິຕອນຂອງ ສປປ ລາວ ຂໍຖືເປັນກຽດຖະແຫຼງຂ່າວມາຍັງທົ່ວສັງຄົມທັງພາຍໃນ ແລະ ຕ່າງປະເທດ ຊາບທົ່ວເຖິງກັນວ່າ ງານສັບປະດາດິຈິຕອນປະຈຳປີ 2025 ຈະໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 2 ຫາວັນທີ 6 ເມສາ 2025 ທີ່ຫໍປະຊຸມແຫ່ງຊາດ. ງານດັ່ງກ່າວເປັນງານມະຫະກຳທາງເຕັກໂນໂລຊີ ແລະ ການສື່ສານໃນຂອບເຂດທົ່ວປະເທດ ທີ່ຮວບຮວມເອົາບັນດາຜົນງານການວາງສະແດງຜະລິດຕະພັນ ແລະ ຜົນສຳເລັດຂອງການຄົ້ນຄວ້າທາງດ້ານເຕັກໂນໂລຊີ ແລະ ນະວັດຕະກຳຂອງບັນດາຫົວໜ່ວຍທຸລະກິດທາງພາກລັດ ແລະ ເອກະຊົນ ເພື່ອຕອບສະໜອງແຜນພັດທະນາ ແລະ ວິໄສທັດຂອງການຫັນເປັນດິຈິຕອນຂອງ ສປປ ລາວ. ງານສັບປະດາດິຈິຕອນໄດ້ກາຍເປັນງານບຸນມະໂຫລານທາງດ້ານເຕັກໂນໂລຊີ ແລະ ນະວັດຕະກຳປະຈຳປີຂອງຊາດ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງຄະນະກຳມະການລະດັບຊາດ ເພື່ອການຫັນເປັນດິຈິຕອນຂອງ ສປປ ລາວ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງເຮັດໃຫ້ງານສັບປະດາດິຈິຕອນໃນແຕ່ລະປີໄດ້ຮັບຜົນສຳເລັດອັນຈົບງາມ, ພ້ອມທັງສາມາດສ້າງຂະບວນການມີສ່ວນຮ່ວມເພື່ອການຫັນເປັນດິຈິຕອນທັງພາຍໃນ ແລະ ຕ່າງປະເທດຢ່າງເປັນຂະບວນຟົດຟື້ນ, ເຊິ່ງສະແດງໃຫ້ເຫັນຈາກຜົນສຳເລັດການຈັດງານສັບປະດາດິຈິຕອນປະຈຳປີ 2024 ທີ່ຜ່ານມາ, ເຊິ່ງມີຫຼາຍເຫດການປະຫວັດສາດໄດ້ຖືກຈັດຕັ້ງປະຕິບັດຂຶ້ນເຊັ່ນ ພິທີປະກາດວັນດິຈິຕອນແຫ່ງຊາດ 10 ມັງກອນ ຫຼື 1001, ພິທີເປີດບໍລິການ 5G ຢູ່ ສປປ ລາວ, ກອງປະຊຸມວຽກງານການຫັນເປັນດິຈິຕອນແຫ່ງຊາດ Digital Transformation Forum ປີ 2024, ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານປີ 2024, ກອງປະຊຸມຊາວໜຸ່ມຮ່ວມໃຈກັນຫັນເປັນດິຈິຕອນ, ຂະບວນການສິລະປະ ແລະ ກິລາສາມັກຄີເພື່ອການຫັນເປັນດິຈິຕອນ. ຜ່ານຜົນສຳເລັດດັ່ງກ່າວ, ເພື່ອຊຸກຍູ້ສົ່ງເສີມການຫັນເປັນດິຈິຕອນຕາມແນວທາງທີ່ພັກລັດວາງອອກ, ກະຊວງເຕັກໂນໂລຊີ ແລະ ການສື່ສານ ຈະໄດ້ມີການຈັດງານສັບປະດາດິຈິຕອນປະຈຳປີ 2025 ຂຶ້ນ, ພາຍໃຕ້ຄຳຂວັນ ພັດທະນາໂຄງລ່າງພື້ນຖານດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ Building Resilient and Sustainable Digital Infrastructure of Lao PDR. ງານສັບປະດາດິຈິຕອນປະຈຳປີ 2025 ໄດ້ເລີ່ມຕົ້ນຂະບວນການດ້ວຍການຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນດິຈິຕອນແຫ່ງຊາດ 1001 ໃນວັນທີ 11 ມັງກອນ 2025 ທີ່ຜ່ານມາ ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ. ພ້ອມທັງເປັນການຊຸກຍູ້ສົ່ງເສີມໃຫ້ທົ່ວສັງຄົມຮັບຮູ້ ແລະ ເຂົ້າໃຈກ່ຽວກັບການຫັນເປັນດິຈິຕອນຂອງ ສປປ ລາວ ແລະ ເປັນການກະກຽມກ້າວເຂົ້າສູ່ງານສັບປະດາດິຈິຕອນ 2025. ພິເສດ, ງານສັບປະດາດິຈິຕອນປະຈຳປີ 2025 ຈະເປັນການປະກອບສ່ວນການສ້າງຂະບວນການທີ່ສຳຄັນຂອງທົ່ວສັງຄົມ ເພື່ອຄຳນັບຮັບຕ້ອນສາມງານບຸນປະຫວັດສາດຂອງ ສປປ ລາວ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນ, ພ້ອມທັງເປັນການສ້າງຂະບວນການຂອງທົ່ວສັງຄົມເພື່ອສະເຫຼີມສະຫຼອງວັນໄປສະນີແຫ່ງຊາດ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 60 ປີ. ງານສັບປະດາດິຈິຕອນປະຈຳປີ 2025 ຈະປະກອບມີຫຼາຍກິດຈະກຳທີ່ສຳຄັນເຊັ່ນ ກອງປະຊຸມລະດັບສູງເພື່ອການຫັນເປັນດິຈິຕອນ, ກອງປະຊຸມວຽກງານເຕັກໂນໂລຊີ ແລະ ການສື່ສານ, ກອງປະຊຸມເຜີຍແຜ່ວຽກງານລັດຖະບານດິຈິຕອນ, ກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແມ່ຍິງລາວເພື່ອການຫັນເປັນດິຈິຕອນ. ນອກຈາກນີ້ຍັງມີກອງປະຊຸມສຳມະນາກ່ຽວກັບການຫັນເປັນດິຈິຕອນ, ການເຊື່ອມໂຍງເສດຖະກິດດິຈິຕອນ, ການນຳໃຊ້ເຕັກໂນໂລຊີອັດສະລິຍະເຂົ້າໃນວຽກງານການບໍລິຫານ, ການສົ່ງເສີມທຸລະກິດສະຕາດອັບ, ການສົ່ງເສີມຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອນໃຫ້ແກ່ນັກຮຽນນັກສຶກສາ, ການນຳໃຊ້ເຕັກໂນໂລຊີເຂົ້າໃນວຽກງານການສຶກສາ, ການວາງສະແດງເຕັກໂນໂລຊີຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ນະວັດຕະກຳທີ່ເປັນຜົນງານການຄົ້ນຄວ້າ ແລະ ປະດິດສ້າງຂອງທຸລະກິດສະຕາດອັບຈາກພາຍໃນ ແລະ ຕ່າງປະເທດ, ເວທີການພົບປະສົນທະນາປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການຄົ້ນຄວ້າ ແລະ ການລົງທຶນທາງດ້ານເຕັກໂນໂລຊີ ແລະ ການສື່ສານ ລະຫວ່າງພາກລັດ, ເອກະຊົນ, ສະຖາບັນການຄົ້ນຄວ້າ, ມະຫາໄລ, ນັກຊ່ຽວຊານ ແລະ ຜູ້ປະກອບການຈາກພາຍໃນ ແລະ ຕ່າງປະເທດ. ກິດຈະກຳການແຂ່ງຂັນ Innovation ICT Award 2025, Lao Cyber Security Hacking Challenge, Data Science Hackathon, ການແຂ່ງຂັນການໂຕ້ວາທີ Startup Megathon, ການແຂ່ງຂັນຫຸ່ນຍົນ Robot Competition, ບັນດາທ່ານທີ່ນັບຖື ແລະ ຮັກແພງ, ຂະບວນການພັດທະນາ ແລະ ການຫັນເປັນດິຈິຕອນຂອງ ສປປ ລາວ ກຳລັງໄດ້ຮັບການຈັດຕັ້ງປະຕິບັດ ແລະ ເຮັດໃຫ້ ສປປ ລາວ ໄດ້ເຂົ້າຮ່ວມການປະຕິວັດອຸດສາຫະກຳຄັ້ງທີ 4 ຢ່າງບໍ່ເຄີຍມີມາກ່ອນ. ສະນັ້ນ, ຈຶ່ງເປັນໂອກາດດີທີ່ປະຊາຊົນລາວບັນດາເຜົ່າຈະໄດ້ປະກອບສ່ວນເຂົ້າໃນການຫັນເປັນດິຈິຕອນໃຫ້ແກ່ທົ່ວສັງຄົມ, ພ້ອມກັນສົ່ງເສີມ ແລະ ພັດທະນາໂຄງລ່າງພື້ນຖານດິຈິຕອນຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ດັ່ງນັ້ນ, ກະຊວງເຕັກໂນໂລຊີ ແລະ ການສື່ສານ ຂໍເຊີນຊວນພາກລັດ, ພາກເອກະຊົນ, ການຈັດຕັ້ງສາກົນ, ສະຖາບັນການຄົ້ນຄວ້າ, ສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ, ກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບ, ລວມທັງປະຊາຊົນບັນດາເຜົ່າ ເຂົ້າຮ່ວມງານສັບປະດາດິຈິຕອນປະຈຳປີ 2025 ເພື່ອວາງສະແດງຜະລິດຕະພັນ ແລະ ຜົນສຳເລັດຂອງການຄົ້ນຄວ້າທາງດ້ານເຕັກໂນໂລຊີ, ພ້ອມທັງແລກປ່ຽນກາລະໂອກາດໃນການຮ່ວມມືນຳໃຊ້ເຕັກໂນໂລຊີສະໄໝໃໝ່ ແລະ ທັນສະໄໝ.